AMD ບໍ່? ບໍ່ແມ່ນເນາະ ບໍ່ແມ່ນ. OS ຫຍໍ້ມາຈາກຄຳວ່າ Operating System. Operating System ແປຕາມໂຕເນາະ Operating ແປວ່າປະຕິບັດການ System ແປວ່າລະບົບ ລະບົບ ແປວ່າລະບົບປະຕິບັດການ. ແມ່ນແລ້ວ. ກໍຄື ກໍຄືແບບວ່າໃຊ້ລະບົບ Windows Linux ຫຼືວ່າ Mac Mac ເນາະ ລະບົບປະຕິບັດການເນາະ. ຄວາມໝາຍຂອງລະບົບປະຕິບັດການກໍຄືແມ່ນໂຕລະບົບທີ່ວ່າຈະໄປຊ່ອຍ ໝາຍຄວາມວ່າມັນຈະຢູ່ລະຫວ່າງກາງ ລະຫວ່າງໂຕ hardware ແລ້ວກໍຜູ້ໃຊ້ ຜູ້ໃຊ້. ກໍຄືວ່າເຮົາບໍ່ສາມາດເອົາ hardware ນີ້ນະ ເອົາອຸປະກອນນີ້ນະ ມາຕັ້ງໄວ້ປຶບ ແລ້ວໃຫ້ເຮົາໃຊ້ນະ ເຮົາໃຊ້ບໍ່ໄດ້ ມັນຕ້ອງມີໂຕຈັດການ. ຄ້າຍໆແບບວ່າ user ແລ້ວກໍ hardware ໂຕ OS ຫັ້ນມັນຢູ່ຂັ້ນກາງ ຄືດຶງປະສິດທິພາບຂອງ hardware ມາໃຫ້ຜູ້ໃຊ້. ຜູ້ໃຊ້ກໍສັ່ງຜ່ານ OS ແມ່ນແລ້ວ ໄປໃຊ້ວຽກ hardware ອີ່ຫຍັງປະມານນີ້ ຄືເປັນລະບົບປະຕິບັດການເນາະ. ສະນັ້ນປະສິດທິພາບຂອງການນຳໃຊ້ອຸປະກອນ ມັນຊິໄດ້ດີໄດ້ຫຼາຍສ່ຳໃດ ກໍຂຶ້ນຢູ່ກັບວ່າລະບົບປະຕິບັດການນັ້ນເຮັດວຽກໄດ້ດີສ່ຳໃດ. ແມ່ນ. ເຊິ່ງວ່າລະບົບປະຕິບັດການທີ່ເຮົາຄຸ້ນເຄີຍກັນດີກໍຄືຊິແມ່ນ Windows ບໍ່ວ່າ XP Windows Vista Windows 7 98 95 ແມ່ນ Windows 1.3 ອີ່ຫຍັງໄລ່ລົງໄປກໍໄດ້ເນາະ ຫຼືວ່າເປັນ Mac OS ຂອງທາງ Apple ຫຼືວ່າທາງເປັນ Open Source ຈະມີພວກ Linux Linux Ubuntu Fedora Red Hat ອັນນີ້ແຮ່ງຫຼາຍເນາະ ໄລ່ບໍ່ໝົດ ບໍ່ໝົດ. ນອກນັ້ນ ໃນໂທລະສັບມືຖື ກໍມີ OS ກໍມີລະບົບປະຕິບັດການ ເຊັ່ນວ່າ Android ອັນທີ່ເຮົາເວົ້າກັນເລື້ອຍໆ iOS ແມ່ນບໍ່ ຂອງ Symbian Apple Symbian ກໍເປັນ OS ອັນໜຶ່ງ. ໂອ້ ຫຼາຍ ຫຼາຍ ຫຼາຍອີ່ຫຼີເນາະ OS ນີ້. ທາງອັນ BlackBerry ກໍມີຂອງຕົວເອງເນາະ. ກໍເປັນ BlackBerry OS ອັນນັ້ນກໍໄດ້. ໂອ້ ໄລ່ໝົດບໍ່ນີ້? ບໍ່ໝົດເນາະ. ຫຼາຍອີ່ຫຼີເນາະ. ສະນັ້ນຕໍ່ໄປມີຄົນມາຖາມວ່າ ເຈົ້າໃຊ້ OS ຫຍັງ? ຕອບໄປເລີຍ ຕອບໄປເລີຍເນາະ. ຢ່າສູ່ໄປຕອບວ່າ ໃຊ້ software ຫຍັງວະ? ບໍ່ແມ່ນ software ເນາະ. ແມ່ນເນາະ ເປັນ OS ລະບົບປະຕິບັດການ software ໃຫ້ມາລົງຢູ່ໃນ OS ອີກເທື່ອໜຶ່ງ. ແມ່ນແລ້ວ. ອັນນີ້ຄືວ່າເປັນຄຳໃໝ່ເນາະ ຈື່ໄວ້ Operating System ພາສາລາວເຮົາເອີ້ນວ່າລະບົບປະຕິບັດການ ຫຼືເອີ້ນຫຍໍ້ໆວ່າ OS ຕົວ O ກັບຕົວ S ນີ້ແຫຼະເນາະ. ແມ່ນລະ. ແຕ່ວ່າແຖວໆນີ້ກໍມີ OS 555 ຖ້າໃຜຫຼິ້ນເນັດຄືຊິຮູ້ຊື່ນີ້ດີເນາະ. ແມ່ນລະ. ອັນນີ້ກໍຖືວ່າເປັນນຳມາແນະນຳກັນ ຄຳສັບ IT ປະຈຳອາທິດນີ້. ແຕ່ວ່າກໍຮອດຊ່ວງທ້າຍອີກລະ. ແມ່ນລະ. ມາຮອດທ້າຍໆເທົ່າໃດນີ້ ບໍ່ຢາກເຊົາຕະຫຼອດ. ກໍຕ້ອງມີຄຳເວົ້າຕະຫຼອດເນາະວ່າ ບໍ່ຢາກຈາກກໍຕ້ອງໄດ້ຈາກ. ວັນນີ້ຊິຂໍເວົ້າວ່າບໍ່ຢາກເຊົາ. ແລະກໍແນ່ນອນເນາະ ກໍຕ້ອງຂໍຂອບໃຈຜູ້ສະໜັບສະໜູນລາຍການທີ່ວ່າໃຈດີໃຈດີ. ແມ່ນແລ້ວ. ນັ້ນກໍຄືທາງບໍລິສັດລາວ IT ພັດທະນາ ຜູ້ທີ່ເປັນເຈົ້າຂອງວາລະສານ E-Corner ກໍຄືທີ່ຕັ້ງຢູ່ນີ້ເນາະ ເປັນສະບັບໃໝ່. ແມ່ນລະ. ແລ້ວກໍຍັງມີລາຍການ E-Corner Weekly News ພວກເຮົານີ້ ເຊິ່ງດັ່ງທີ່ທ່ານເຫັນຢູ່ປ້າຍຂ້າງຫຼັງເນາະ ຍັງເປັນ beta ຢູ່. ແມ່ນ ຈັກມື້ໃດຊິເອົາ beta ອອກເນາະ. ຕ້ອງຖ້າ ຕ້ອງ beta beta ແລ້ວກໍຕ້ອງມີ RC ແມ່ນແລ້ວ. RC ຈຶ່ງໂຕເຕັມໄດ້ໄໝເນາະ. ແລະອັນນັ້ນກໍຄືເປັນອັນເວົ້າຫຼິ້ນກັນເນາະ ແຕ່ວ່າທີ່ສຳຄັນກໍຄືວ່າທາງບໍລິສັດລາວ IT ພັດທະນາເພິ່ນຮັບເນາະ ຖືວ່າຖ້າວ່າທ່ານມີສິນຄ້າ ແມ່ນ ເນາະ ຫຼືວ່າບໍລິສັດຂອງທ່ານຢາກໂປຣໂມດ ຢາກໂຄສະນາ ໂຄສະນາໂຄງການຕ່າງໆ ສາມາດຕິດຕໍ່ມາລົງໂຄສະນາໄດ້ ເຂົ້າມາເລີຍ. ມີບໍ່ສະເພາະແຕ່ວາລະສານກັບລາຍການໂທລະທັດເນາະ ຍັງມີວິທະຍຸ ມີສື່ອື່ນໆອີກເນາະ ທີ່ວ່າສາມາດປະຊາສຳພັນສິນຄ້າໃຫ້ທ່ານໄດ້. ໄດ້ ກໍຕິດຕໍ່ເຂົ້າມາໄດ້ຢູ່ເບີໂທນີ້ ມີຫຼາຍຮູບແບບໃຫ້ເລືອກ. ແມ່ນ. ແລ້ວກໍນອກນັ້ນກໍຍັງມີບໍລິການ IT ຄົບວົງຈອນ ແລ້ວກໍມີເລື່ອງຫຼັກສູດຝຶກອົບຮົມ ແມ່ນ ຄືທີ່ເຮົາປະຊາສຳພັນຕອນຕົ້ນ ຕອນຕົ້ນເນາະ ກ່ຽວກັບການສອນ Joomla ແລະກໍພິເສດເນາະ ເພິ່ນຝາກມາປະຊາສຳພັນພິເສດເລີຍ ສຳລັບຜູ້ທີ່ສົນໃຈຢາກຊື້ວາລະສານ E-Corner ຢາກເປັນສະມາຊິກ ກໍຄືການສະໝັກສະມາຊິກ. ບາງຄົນອາດຈະບໍ່ເຂົ້າໃຈວ່າສະໝັກແລ້ວຕ້ອງໄປຊື້ຈັ່ງໃດ. ກໍຄືແບບທາງ ງ່າຍໆ ທ່ານບໍ່ຕ້ອງເຮັດຫຍັງ. ແມ່ນແລ້ວ. ຈັບໂທລະສັບຂຶ້ນມາ ກົດເບີທີ່ຂຶ້ນຢູ່ໜ້າຈໍ ໂທໄປປຶບ ພະນັກງານຈະແລ່ນມາຫາເລີຍເນາະ ແລະແຕ່ລະເດືອນກໍຈະມາສົ່ງໃຫ້ທຸກສະບັບ ທຸກສະບັບ. ແລ້ວກໍຍັງມີແບບສົ່ງຍ້ອນຫຼັງອີກເນາະ ຄືແບບຕັ້ງແຕ່ສະບັບທີ 1 ເປັນຕົ້ນມາເລີຍ ເປັນຕົ້ນມາ ບາງເທື່ອໃຜບໍ່ທັນມີ ຢາກໄດ້ກໍໂທເຂົ້າໄປບໍລິສັດ ຈະໄປສົ່ງໃຫ້. ແມ່ນ. ຄ່າສົ່ງຟຣີເນາະ ໃນນະຄອນຫຼວງວຽງຈັນເນາະ ຢູ່ໃສສົ່ງໃຫ້ເລີຍ ບໍ່ມີຄ່າໃຊ້ຈ່າຍຫຍັງເພີ່ມ. ແມ່ນ. ຊື້ໃນລາຄາປົກກະຕິ. ແລ້ວກໍຍັງມີທາງບໍລິສັດ UMC ທີ່ເພິ່ນຮັບຕັດຕໍ່ແລ້ວກໍຖ່າຍທຳເນາະ. ເພິ່ນກໍສາມາດຮັບທັງແບບໃຜຕ້ອງການຖ່າຍ MV ບໍ ຖ່າຍທຸກຢ່າງເນາະ ກ່ຽວກັບພວກສະຕູດິໂອຫຍັງ ວິດີໂອ ເພິ່ນຖ່າຍໃຫ້ນີ້ ຕັດໃຫ້ເນາະ ມີຄົບ ມີຄົບ. ແລ້ວກໍຍັງມີທາງສະຖານີ Lao Star Channel ທີ່ວ່າເອື້ອອຳນວຍການອອກອາກາດເນາະ ແລ້ວກໍຍັງມີເສື້ອຜ້າງາມໆເນາະ ຈາກທາງຮ້ານ TL Shop. ແມ່ນແລ້ວ. ທີ່ເພິ່ນຂາຍຍີ່ຫໍ້ Polo Club ແລ້ວກໍ Dalmatiner. ແມ່ນເນາະ ຂອງແທ້ເລີຍ ແຫ່ງດຽວໃນປະເທດລາວ. ແມ່ນແລ້ວ. ໄປຊື້ກັນໄດ້ເນາະ ແລ້ວກໍທ້າຍສຸດກໍຕ້ອງແມ່ນຮ້ານ DDS Computer ທີ່ວ່າຮ້ານເພິ່ນຕັ້ງຢູ່ບ້ານທາດຫຼວງໃຕ້. ຖ້າວ່າໃຜສົນໃຈຢາກຊື້ຄອມ ໄປເບິ່ງໄດ້ DDS Computer. ທ້າຍນີ້ພວກເຮົາສອງຄົນກໍຕ້ອງຂໍຂອບໃຈທຸກໆທ່ານ ແມ່ນແລ້ວ ຂໍຂອບໃຈຜູ້ສະໜັບສະໜູນທຸກໆບໍລິສັດ ທຸກໆຫ້າງຮ້ານເນາະ ທີ່ວ່າເຮັດໃຫ້ລາຍການນີ້ເກີດຂຶ້ນມາໄດ້ ແລະກໍຢ່າລືມເນາະ ອາທິດໜ້າຕິດຕາມພວກເຮົາໄດ້ທຸກວັນອັງຄານ ເວລາ 20 ໂມງ 30 ທາງສະຖານີໂທລະພາບລາວສະຕາ ແມ່ນແລ້ວ ຫຼືວ່າເບິ່ງຍ້ອນຫຼັງໄດ້ຄືກັນເນາະ ເຂົ້າໄປເລີຍເວັບໄຊທີ່ຂຶ້ນຢູ່ໃນຂະນະນີ້ ເຂົ້າໄປເບິ່ງໄດ້ເລີຍທາງອິນເຕີເນັດ ໃຜມີເນັດໄວເນາະ ເນັດຊ້າເນັດໄວ ຄັນເນັດຊ້າແດ່ກໍເບິ່ງແບບຄວາມລະອຽດຕ່ຳ ເນັດໄວກໍເອົາແບບ Full HD ກໍໄດ້ຄືກັນເນາະ. ສຳລັບພວກເຮົາສອງຄົນອາທິດນີ້ກໍຕ້ອງຂໍກ່າວຄຳວ່າ ສະບາຍດີ ແລ້ວພົບກັນໃໝ່ໃນລາຍການ E-Corner Weekly News.